ບາດ ເອີຍ ບໍ່ຖືກ ບໍ່ຖືກ ແໝ່ ໄປ ເຢັນໆ ເຢັນໆ ປາດໂທ້ ປາດໂທ້ 10 ແມັດພີ່ນ້ອງ 800 ແມັດ ເມື່ອຍປະ? ເມື່ອຍ ນ້ອງສາວ ນ້ອງສາວຂ້າພະເຈົ້າເອງເດີພີ່ນ້ອງ ສະບາຍດີ ສະບາຍດີກ້ອງ ສະບາຍດີ ໂດຍ ເມື່ອຍບໍ່? ເມື່ອຍ ບ່າວເຈັບກໍເມື່ອຍຄືກັນພີ່ນ້ອງ ປ່ຽນໂຕກັນພີ່ນ້ອງ ຊ່ຳຊາຊິໄດ້ 8 ແມັດ ໃຊ້ເວລາ 3 ວັນພີ່ນ້ອງ ບໍ່ໄດ້ງ່າຍເລີຍພີ່ນ້ອງເອີຍ ນະ ອັນນີ້ແຫຼະພີ່ນ້ອງ ຊີວິດເລືອກເກີດບໍ່ໄດ້ເນາະ ແຕ່ວ່າເຮົາເລືອກທີ່ຈະເຮັດໄດ້ພີ່ນ້ອງ ເຮົາບໍ່ມີເງິນ ເຮົາກໍຂຸດເອົານະ ເຮືອນຊານຂອງນ້ອງສາວກໍນີ້ເດ້ ປະມານນີ້ແຫຼະພີ່ນ້ອງ ນີ້ເຮືອນຊານ ນີ້ ບໍ່ມີຫຍັງເລີຍເນາະ. ກາບສະບາຍດີເນາະ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໃນລາວແລະກໍຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າພີ່ນ້ອງເນາະ. ມື້ນີ້ກໍມາຫານ້ອງສາວເນາະ ເພິ່ນຂຸດບໍ່ນ້ຳສ້າງພີ່ນ້ອງ ບ່າວເຈັບກໍມາຂຸດສອງມື້ແລ້ວພີ່ນ້ອງ ເມື່ອວານກໍຂຸດ ແຕ່ວ່າມື້ນີ້ກໍຊິມາຊ່ອຍຄືເກົ່າພີ່ນ້ອງ ຂຸດນ້ຳສ້າງນີ້ຈັກມື້ແລ້ວ? ສາມ ສາມມື້ກັບມື້ນີ້ເນາະ ແມ່ນ ເພາະວ່ານ້ອງກໍບໍ່ມີເງິນແບບວ່າເຈາະຄືເຂົາຫັ້ນນະ ກໍເລີຍໄດ້ຂຸດວ່າເພາະຊ່ຳຊິພໍ້ແມ່ນ້ຳຫັ້ນນະ ວ່າຊັ້ນຊະ ຊ່ຳຊິເຈາະ ຊ່ຳຊິເຈີບໍ່ນ້ຳຢູ່ລຸ່ມຫັ້ນນະ ກໍບໍ່ຮູ້ວ່າເຮົາຊິໃຊ້ເວລາຈັກວັນ ແຕ່ວ່າມື້ນີ້ກໍບ່າວເຈັບມາຊ່ອຍອີກຄັ້ງພີ່ນ້ອງເນາະ. ປະມານນີ້ເລີຍພີ່ນ້ອງ ມີແຕ່ວ່າເຮົາໄປຊົມໄປເບິ່ງນຳກັນເລີຍວ່າຊິເປັນແນວໃດເນາະ ໄປ ນີ້ ບ່າວເຈັບກໍບໍ່ໄດ້ລົງມື້ນີ້ພີ່ນ້ອງ ນີ້ ປາດໂທ້ ປາດໂທ້ ນີ້ ເຕັມພີ່ນ້ອງ ຈັກມາຊ່ອຍ ຈັກມາເບິ່ງຊື່ໆ ພີ່ນ້ອງ ນີ້ ນ້ອງສາວຂ້າພະເຈົ້າເອງພີ່ນ້ອງ. ໄປຜູ້ອື່ນຜູ້ໄກ ຢູ່ບ້ານທົ່ງຫວາຍ ແຕ່ວ່າບ່າວເຈັບກໍມາຊ່ອຍນ້ອງເພິ່ນ ຈັກໜ້ອຍບ່າວເຈັບກໍຊິລົງຄືກັນພີ່ນ້ອງ ນີ້ ມື້ວານກໍບໍ່ໄດ້ອັບເດດ ເພາະວ່າໄຟໂທລະສັບບ່າວເຈັບເບິດພີ່ນ້ອງ ອີກຢ່າງກໍຝົນຕົກແຮງພີ່ນ້ອງ ກໍຕ້ອງໄດ້ໃສ່ຜ້ານີ້ແຫຼະກັນນະ ນີ້ ປະມານຈັກແມັດລະ? 7 ແມັດ 8 ແມັດແລ້ວພີ່ນ້ອງ ເກືອບຊິຮອດ 10 ແມັດ ເກີນບໍ່ຈັກ ນີ້ ມາ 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 ຈັກໜ້ອຍປ່ຽນກັນ ຈັກໜ້ອຍບ່າວເຈັບຊິລົງໄປ ເມື່ອຍປະ? ເມື່ອຍ ນ້ອງສາວ ນ້ອງສາວຂ້າພະເຈົ້າເອງເດີພີ່ນ້ອງ ສະບາຍດີ ສະບາຍດີກ້ອງ ສະບາຍດີ ໂດຍ ເມື່ອຍບໍ່? ເມື່ອຍ ບ່າວເຈັບກໍເມື່ອຍຄືກັນພີ່ນ້ອງ ເພາະວ່າບາງຢາບ່າວເຈັບກໍລົງໄປແລ້ວ ແຕ່ວ່າຕອນນີ້ກໍຊິລົງໄປໃໝ່ ເພາະວ່າ FC ບໍ່ເຫັນນະ ກໍເລີຍຊິລົງໄປນະ ໄປ ຂຶ້ນມາ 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 ຂຶ້ນມາເລີຍ ໄປ ໂອເຄ ເອີຍ ບໍ່ຖືກ ບໍ່ຖືກ ແໝ່ ໄປ ເຢັນໆ ເຢັນໆ ປາດໂທ້ ປາດໂທ້ 10 ແມັດພີ່ນ້ອງ 800 ແມັດ ນັ້ນແຫຼະ ໂທລະສັບ ເອີຍ ລະເລງເລີຍ. ຢ່າ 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 ຊໍ. ປາດໂທ້ ພີ່ນ້ອງ. ໂອ້ຍ ສ່ຳຊາຊິໄດ້ໃສ່ນ້ຳ ພີ່ນ້ອງ. ບໍ່ແມ່ນເລື່ອງງ່າຍ ພີ່ນ້ອງ. ຄົນມີເງິນນີ້ສະບາຍ ເຮົາບໍ່ມີເງິນນີ້ຈະເປັນໄດ້ຂຸດ. ປົກກະຕິກໍໃສ່ນ້ຳນຳເຂົາ ໃສ່ຕະຫຼອດກໍອາຍ ພີ່ນ້ອງ. ຢູ່ເລກາງ ເລກາງເອີຍ ເລຕຶກເບັດເລີຍ. ໃຜບໍ່ຈົນບໍ່ຮູ້ ພີ່ນ້ອງ. ຄົນຈົນເທົ່ານັ້ນທີ່ຮູ້. ລົງມາ ເປັນຈັ່ງຊີ້. ແรง ແປວ່າແຮງ ນີ້ຈັກ. ໃຈເຢັນເດີ ຕົກໃສ່ບໍ່ເຈັບ ຕາຍຢ່າງດຽວ. ມ່ວນຫຼາຍພີ່ນ້ອງ ມ່ວນຫຼາຍ ສູງເດ້ນີ້. 8 ແມັດ ບໍ່ທັນເຫັນ ບໍ່ທັນເຫັນນ້ຳຊ້ຳ ບໍ່ມີວີ່ແວວເລີຍພີ່ນ້ອງ. ລະດັບ 20-30 ແມັດຈັ່ງເຫັນພີ່ນ້ອງ. ສ່ຳຊາຊິໄດ້ນ້ຳເນາະ. ບໍ່ເຈັບກໍມາຊ່ອຍພີ່ນ້ອງ ເອົາແຮງນີ້ແຫຼະ. ເງິນຄຳຊິເຈາະນ້ຳບໍ່ມີດອກ ແຕ່ວ່າຊິຊ່ອຍໃຫ້ເຈາະນ້ຳໃນນີ້ບໍ່ມີ. ກຳລັງນີ້ມີໜ້ອຍໜຶ່ງ ຍາກວ່າຊິຂຸດຢູ່ນີ້ກໍບໍ່ໄດ້. ຮະ ໄປ ນ້ຳກັບກະແດດນີ້ແກ. ໂອເຄ ຢຸດກ້ອງກ່ອນພີ່ນ້ອງ. ໄປ ໂລ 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 ໃຈເຢັນເດີ. ໂອ້ ໂອ້ ເມື່ອຍ ເມື່ອຍພີ່ນ້ອງ ໄດ້ແຕ່ກຳລັງພີ່ນ້ອງ ເງິນບໍ່ມີ. ຈະເປັນໄດ້ລົງໄປຊ່ອຍເນາະ ມື້ວານບໍ່ເຈັບກໍຊ່ອຍ ມື້ນີ້ກໍຊ່ອຍ ແຕ່ວ່າມື້ວານນີ້ບໍ່ໄດ້ຖ່າຍຄລິບພີ່ນ້ອງ. ປະມານນີ້ແຫຼະພີ່ນ້ອງ ດຽວຄືບໜ້າເປັນຈັ່ງໃດ ບໍ່ເຈັບຊິອັບເດດໃໝ່ພີ່ນ້ອງ. ເອົາ ໄປ ດຶງຂຶ້ນມາ. ອ້າຍ ປ່ຽນໂຕພີ່ນ້ອງ ປ່ຽນໂຕ ປ່ຽນໂຕ ເພິ່ນເມື່ອຍແລ້ວ. ໄປ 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 ເມື່ອຍບໍ່? ເມື່ອຍ ເມື່ອຍເນາະ. ມື້ວານກໍຊ່ອຍແບກໄມ້ພີ່ນ້ອງ ແບກໄມ້ນ້ອງສາລີ. ມື້ນີ້ກໍມາຊ່ອຍເນາະ ບ່າວເຈັບຄືເກົ່າພີ່ນ້ອງ. ເອີ ໄປ ປ່ຽນໂຕກັນພີ່ນ້ອງ. ສ່ຳຊາຊິໄດ້ 8 ແມັດ ໃຊ້ເວລາ 3 ວັນພີ່ນ້ອງ ບໍ່ໄດ້ງ່າຍເລີຍພີ່ນ້ອງເອີຍນະ. ອັນນີ້ແຫຼະພີ່ນ້ອງ ຊີວິດເລືອກເກີດບໍ່ໄດ້ເນາະ ແຕ່ວ່າເຮົາເລືອກທີ່ຈະເຮັດໄດ້ພີ່ນ້ອງ. ເຮົາບໍ່ມີເງິນ ເຮົາກໍຂຸດເອົານະ. ເຮືອນຊານຂອງນ້ອງສາວກໍນີ້ເດ້ ປະມານນີ້ແຫຼະພີ່ນ້ອງ ນີ້ເຮືອນຊານ ນີ້ ບໍ່ມີຫຍັງເລີຍເນາະ ມີແຕ່ໄຟຟ້າພີ່ນ້ອງ ນ້ຳອີ່ຫຍັງບໍ່ມີນະ ມີແຕ່ວ່າຈຳເປັນຕ້ອງຂຸດພີ່ນ້ອງ. ພີ່ນ້ອງ 3 ວັນເຕັມ ໄດ້ 8 ແມັດປາຍພີ່ນ້ອງ ປະມານຢູ່ 12 ແມັດ ຄິດວ່າຊິພົບກັບນ້ຳເນາະ ຊິພໍ້ນ້ຳ ປະມານນັ້ນແຫຼະພີ່ນ້ອງ. ຍັງອີກປະມານຢູ່ 3 ແມັດ ຄິດວ່າຈະເຫັນນ້ຳເນາະພີ່ນ້ອງເນາະ. ເມື່ອຍຫຼາຍ ເມື່ອຍຫຼາຍພີ່ນ້ອງເອີຍ ພີ່ນ້ອງ. ທາງນີ້ກໍຍັງເຮັດຄືເກົ່າພີ່ນ້ອງ ແຕ່ວ່າບ່າວເຈັບກໍຂໍໂຕຈົບຄລິບກ່ອນພີ່ນ້ອງນະ. ເມື່ອຍບໍ່? ເມື່ອຍ. ຈັ່ງໃດບ່າວເຈັບ ອ້າຍຂອງນ້ອງມາຊ່ອຍນີ້ ຮູ້ສຶກຈັ່ງໃດ? ຮູ້ສຶກຂອບໃຈ. ຂອບໃຈ ຂອບໃຈ ດີໃຈເນາະ. ບ່າວເຈັບມາຊ່ອຍນ້ອງສາວພີ່ນ້ອງເນາະ. ມື້ນີ້ກໍວ່າຊິໄປຖ່າຍຄລິບບ່ອນອື່ນ ແຕ່ວ່າອີ່ຕົນນ້ອງສາວເພິ່ນຂຸດເມື່ອຍແລ້ວພີ່ນ້ອງ ບ່າວເຈັບກໍເລີຍມາຊ່ອຍ. ນີ້ກໍຝົນຕົກພີ່ນ້ອງ ຝົນຕົກມາອີກແລ້ວ. ປະມານນີ້ແຫຼະພີ່ນ້ອງ. ຈັ່ງໃດກໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈດີ ແລະກໍ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈບ່າວເຈັບຕະຫຼອດມາເນາະ. ບ່າວເຈັບຂໍໂຕລາພີ່ນ້ອງເນາະ. ເອົາໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີເນາະ. ໂດຍ ບາຍບາຍ.